ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ນ້ອຍຊິພາທຸກຄົນໄປຈູດໜານຜັກ ຫຼືວ່າເຮົາຈູດແກບຫັ້ນລະທຸກຄົນເນາະ. ນີ້ນ້ອຍບໍ່ຢາກເອົາແກບໃສ່ຫຼາຍ ເພາະວ່າແກບຢູ່ບ້ານນ້ອຍນັ້ນ ມັນຖືກສອບໜຶ່ງ 15,000 ແລ້ວເນາະ. ສະນັ້ນໜານຜັກ ນ້ອຍກໍເລີຍວ່າເອົາເຟືອງທີ່ເຮົາກ່ຽວເຂົ້າອອກແລ້ວຫັ້ນນະ ມັນແຫ້ງແລ້ວກໍເອົາມາໃສ່ແບບຄືທຸກຄົນເຫັນນີ້ເນາະ, ໃສ່ຫຼາຍເຕີບ ແລ້ວກະເອົາແກບໃສ່ ກໍຄືໜານທີ່ນ້ອຍເອົາໃສ່ນັ້ນ ໜານໜຶ່ງນ້ອຍໃສ່ຢູ່ສອງສອບ ກະສອບສີເຫຼືອງໃຫຍ່ຫັ້ນລະເນາະ. ເຮົາຈູດແກບດີແລ້ວແມ່ນບໍ່ທຸກຄົນ? ກ່ອນຈະເຮັດໜານ ນ້ອຍຢາກແນະນຳຈັກໜ້ອຍໜຶ່ງ ກໍຄືເອົານ້ຳມາຫົດ ຫົດອັນໜານຜັກທີ່ເຮົາຈູດແລ້ວນະທຸກຄົນ ເພື່ອວ່າເວລາເຮົາພວນດິນ ປະສົມແກບກັບດິນໃຫ້ມັນເຂົ້າກັນນະ ມັນຈະບໍ່ງ່າຍເນາະ. ກໍຄືທຸກຄົນເຫັນນັ້ນລະ ເຫັນບໍ່ ທີ່ນ້ອຍເຮັດນີ້ແມ່ນເຮົາຈະຄົນດິນກັບໄປກັບມາເນາະ. ເຮັດແບບນີ້ເພື່ອວ່າເຮັດໃຫ້ຜັກເຮົາຫັ້ນ ເວລາເຮົາປູກໄປເນາະ ມັນຈະງາມ ມັນຈະງາມທຸກບ່ອນທຸກຕົງເລີຍ ເພາະວ່າແກບທີ່ເຮົາຈູດນັ້ນ ມັນທົ່ວເຖິງເນາະທຸກຄົນ. ຫຼາຍຄົນກະຊິຖາມວ່າເປັນຫຍັງຄືມາບໍ່ເຫັນຮຸ່ງ ເປັນຫຍັງຄືເຮັດກາງຄືນ ເພາະວ່ານ້ອຍມີເວລາແຕ່ຕອນກາງຄືນເດີທຸກຄົນ. ໂຕນີ້ກະຂໍອະໄພນຳໃນຄວາມບໍ່ສະຫວ່າງເນາະ ເພາະວ່າເລີກງານມາກະ 5 ໂມງແລງແລ້ວຫັ້ນນະ ເພື່ອຈະຫົດຜັກ ເພື່ອຈະນູ່ນນີ້ນັ້ນ ກະປາໄປແລ້ວ 6-7 ໂມງແລ້ວເນາະ. ນີ້ກໍເລີຍວ່າຖືໂອກາດໄຕ້ໄຟ ແລ້ວກະຂຸດໜານເລີຍເນາະ ເພາະວ່າແຈ້ງມາຈະໄດ້ປູກເລີຍນະທຸກຄົນ. ກະຈະປະມານນີ້ເນາະທຸກຄົນ. ເຂົ້າໃຈກັນບໍ່? ຖ້າວ່າບໍ່ເຂົ້າໃຈ ຄອມເມັນໄວ້ໃຕ້ໂພສນີ້ເລີຍເນາະ ແລ້ວນ້ອຍຈະມາຕອບຄອມເມັນອີກບາດໜຶ່ງ ຫຼືວ່າຈະເຮັດຄລິບລົງໃຫ້ທຸກຄົນເບິ່ງອີກລອບໜຶ່ງເນາະ ເພື່ອຄວາມເຂົ້າໃຈງ່າຍເນາະ. ແລ້ວຫຼັງຈາກທີ່ເຮົາເຮັດໜານແລ້ວ ນ້ອຍຈະພາໄປເບິ່ງຕອນແຈ້ງເດີວ່າ ມັນລວມໆແລ້ວມັນຈະເປັນຈັ່ງໃດເນາະ. ໄປ ທຸກຄົນໄປເບິ່ງເລີຍ. ໜານຜັກທີ່ເຮົາເຮັດແລ້ວ ໜານນີ້ແມ່ນເຮົາຊິປູກເປັນຜັກບົ່ວເນາະ ກະປູກໄປແລ້ວໜານໜຶ່ງ. ຖ້າວ່າທຸກຄົນຊິປູກຜັກກາດ ກະແມ່ນເຮັດແບບດຽວກັນເລີຍເນາະ. ອັນນັ້ນເປັນໜານທີ່ເຮົາບໍ່ທັນໄດ້ເຮັດແລ້ວ. ຕອນນີ້ແມ່ນເຮົາພວນດິນ ຫຼືວ່າກວາດໜານຮຽບຮ້ອຍເນາະທຸກຄົນ. ນີ້ປະມານນີ້ນະຈ໊ະ.